ສະບາຍດີ ສະບາຍດີ. ໂອ້ ມື້ນີ້ມາເຮັດແກງເຜັດໃສ່ ແກງເຜັດໝູກັບລູກຊີ້ນໝູ. ອັນນັ້ນ ເຫັນອັນຜັກບົວລະພາຢູ່ໜ້າບ້ານມັນກຳລັງອອກ ກໍເລີຍຄິດຢາກກິນແກງເຜັດລູກຊີ້ນແດ່. ມີລູກຊີ້ນແດ່ ເລີຍມາເກັບເອົາອັນຜັກບົວລະພາຢູ່ໜ້າບ້ານ. ອັນນີ້ແມ່ນຕົ້ນເກົ່າ ຕົ້ນເກົ່າແລ້ວມັນປົ່ງໃໝ່ ມັນປົ່ງໃບໃໝ່. ຍາມນີ້ມາມັນກໍຊິປົ່ງໃໝ່. ຖ້າຍາມໜາວມາບາງເທື່ອມັນກໍ ໃບມັນກໍບໍ່ປົ່ງວ່າຊັ້ນຊະ. ຂ້ອຍກໍເຫັນມັນມີບັກເຂືອຢູ່ນີ້ສອງໜ່ວຍ ຂ້ອຍກໍເລີຍຊິມາເອົາໄປໃສ່ແກງເຜັດ. ອັນບັກເຂືອຕົ້ນເກົ່າ ອັນປູກໃສ່ກະຖາງປີກາຍນີ້ບໍ່ເປັນໜ່ວຍ ມາປີນີ້ຄືວ່າງາມ. ກໍເລີຍໄດ້ທະນຸຖະໜອມເອົາ ເພາະວ່າມັກບັກເຂືອພວກນີ້ນະ ບັກເຂືອນ້ອຍນີ້ນະ. ບໍ່ແມ່ນບັກເຂືອນ້ອຍດອກ ບັກເຂືອ ເພິ່ນຮ້ອງເຂືອໄທ ເຂືອລາວນີ້ນະ ເຂືອທຳມະດານີ້ນະ. ໜ່ວຍບໍ່ໃຫຍ່ບໍ່ນ້ອຍ ອັນນັ້ນ ກິນກັບແຈ່ວກັບຫຍັງກໍແຊບ. ອັນນັ້ນກໍມາເກັບຜັກ ແລ້ວກໍເອົາໄປລ້າງສວຍ ໄດ້ບັກແຂ້ງສີ່ຫ້າໜ່ວຍ. ແລ້ວກໍນັ້ນ ເອົາອັນແຄຣອດໃສ່ພ້ອມ ໃຫ້ມັນມີສີສັນງາມໆ. ອັນກຳລັງເອາະອັນນ້ຳໝາກພ້າວໃສ່ເຄື່ອງແກງເຜັດຂອງໄທ. ອັນຂາດບໍ່ໄດ້ເຄື່ອງແກງເຜັດນີ້ ອັນຕ້ອງມີຕິດບ້ານໄວ້ຕະຫຼອດ. ຖ້າບໍ່ແກງເຜັດກໍຜັດເຜັດ ແລ້ວກໍຜັດນັ້ນຜັດນີ້. ອັນຍາມມັນຜັກອັນບົວລະພາອອກແລ້ວຮູ້ທາງເຮັດ. ຂ້ອຍກໍເອາະອັນນັ້ນ ນ້ຳໝາກພ້າວ ອັນມັນໄດ້ຂຶ້ນມາ ໄດ້ມັນຂຶ້ນມາ ແລ້ວຂ້ອຍກໍມາເອົາຊີ້ນໝູໃສ່ກັບອັນລູກຊີ້ນໝູພວກເຈົ້າ. ອັນນີ້ເຮັດຄັ້ງແລກເລີຍນີ້ ເອົາຊີ້ນໝູກັບອັນລູກຊີ້ນໝູເຮັດນີ້. ສ່ວນຫຼາຍມັກແຕ່ໃສ່ແຕ່ໄກ່. ຂ້ອຍກໍເອົານ້ຳ ອັນ ບໍ່ແມ່ນ ນ້ຳຕານ ນ້ຳຕານປີ๊ບ ນ້ຳຕານໝາກພ້າວ ໃສ່ສອງກ້ອນ. ເພາະວ່າອາຫານໄທນີ້ມັນຕ້ອງມາອອກມາຫວານໜ້ອຍໜຶ່ງ. ແລ້ວກໍໃສ່ເກືອແດ່ ເພາະວ່າເຄື່ອງແກງມັນກໍເອົາເຄັມແດ່ລະນະພວກເຈົ້າ. ແລ້ວກໍໃສ່ຜົງອະລ່ອຍດີ. ອັນບາງເທື່ອບໍ່ໃສ່ກໍແຊບຢູ່ດອກ ແຕ່ວ່າມັນກໍຊິເປັນຕິດເປັນນິໄສຫັ້ນແຫຼະເນາະ ຄືພວກທີ່ແບບເຂົາເຈົ້າໃສ່ແປ້ງນົວຫັ້ນແຫຼະ. ຂ້ອຍກໍເອາະໄປແລ້ວຂ້ອຍນັ້ນ ພວກອັນຊີ້ນມັນສຸກແລ້ວຂ້ອຍກໍມາເອົາເຄື່ອງບັກຖົ່ວບັກເຂືອລົງໃສ່ພວກເຈົ້າ. ອັນເພາະວ່າຊີ້ນແມ່ນຫຍັງມັນກໍສຸກແລ້ວເນາະ. ອັນນີ້ເຄື່ອງພວກນີ້ມັນ ເຮົາກິນດິບກໍໄດ້ ເຮົາບໍ່ເຖິງວ່າຊິໃຫ້ມັນສຸກອັນເຖິງຂະໜາດຫັ້ນນະ ຕົ້ມດົນຫັ້ນນະ. ອັນນີ້ຕົ້ມພໍໝາດໆ ມັນກໍໄດ້ລະ ວ່າຊັ້ນຊະ. ອັນນັ້ນ ໃບຂີ້ຫູດກໍຫຼາຍໆ ຮູ້ທາງໃສ່ພວກເຈົ້າ. ອັນໃບຂີ້ຫູດຢູ່ຕົ້ນກຳລັງງາມ ລົມມາພັດເອົາຂອງຂ້ອຍໄປເບິດເຄິ່ງຕົ້ນເລີຍພວກເຈົ້າ. ໝາກມ່ວງນ້ອຍຂ້ອຍກໍໄປເບິດເຄິ່ງຕົ້ນ. ປີນີ້ຄືຊິບໍ່ໄດ້ກິນຫຼາຍລະໝາກມ່ວງນ້ອຍ. ບັດນີ້ຫັ້ນນ້ຳມັນໜ້ອຍ ຂ້ອຍກໍໄດ້ເອົານົມມາໃສ່ພວກເຈົ້າ. ເພາະວ່ານ້ຳໝາກພ້າວຂ້ອຍກໍໃສ່ປ໋ອງໜຶ່ງລະ. ອັນນັ້ນ ມີບັດເຈັດເທົ່ານັ້ນ ປ໋ອງໜຶ່ງເທົ່ານັ້ນພໍ. ອັນນີ້ມັນກໍຢາກຈາງເດ້ເນາະ ກໍເລີຍໄດ້ເອົານ້ຳຊີອິ້ວຂາວມາໃສ່. ອັນ ເພາະວ່າເຮົາເອົານົມຈືດມາໃສ່ນຳເດ້. ມັນກໍເປັນອັນວ່າລຽບຮ້ອຍ ຍັງໄດ້ເອົາຜັກບົວລະພາມາໃສ່ ແລ້ວກໍຈັດເສີບໄດ້ພວກເຈົ້າ. ອັນເຮັດງ່າຍກໍງ່າຍເນາະ ເຮັດຍາກກໍຍາກ ກໍແລ້ວແຕ່. ແຕ່ວ່າເລື່ອງຕຽມຂອງນີ້ກໍເອົາດົນແດ່ ສ່ວນເຮົາຊິມາລ້າງມາຊອຍ. ບັດເຮົາມາເຮັດຫັ້ນ ມັນກໍບໍ່ພໍຈັກນາທີນະ. ກໍປະມານນີ້ລະພວກເຈົ້າ ແຊບຫຼາຍເດີນີ້ເດີ. ຜູ້ໃດນັ້ນບໍ່ມີຫຍັງ ບໍ່ຮູ້ຈັກຊິເຮັດຫຍັງລະ ເຮັດໂລດ. ຂ້ອຍເຮັດອອກມາກໍເພື່ອວ່າຢາກໃຫ້ພວກເຈົ້າໄດ້ມີອັນແນວຄິດວ່າ ເຮັດອັນນີ້ກໍເປັນຕາແຊບຢູ່ເດ້ເນາະ ວ່າຊັ້ນ. ບໍ່ແມ່ນວ່າມາສອນເດ້ ມາເຮັດໃຫ້ເບິ່ງ ຢາກໃຫ້ໄດ້ມີອັນນັ້ນ ຄວາມຄິດວ່າ ຂ້ອຍກໍຢາກກິນຄືກັນ ອັນນີ້ມັນເປັນຕາແຊບ ຂ້ອຍກໍຊິເຮັດກິນ ຈັ່ງຊີ້ນາ. ເປັນຈັ່ງຊັ້ນແຫຼະ ປະມານນີ້ແຫຼະພວກເຈົ້າ ອັນແກງເຜັດໝູ. ເອົາ ຢູ່ດີມີແຮງກັນເດີ ສຸຂະພາບແຂງແຮງທຸກຄົນ. ຂອບໃຈທີ່ເບິ່ງ ທີ່ຕິດຕາມມາ.